ໃສ່ລະຫວ່າງກາງໄປ. ລະວັງສຸດໆ ທາງເດີ. ເອົາລະທຸກໆຄົນ ສຳລັບຕອນນີ້ ຫຼັງຈາກທີ່ພວກເຮົາໄດ້ຂີ່ລົດໄຟເນາະ ໝົດມື້ໝົດຄືນ ໃນທີ່ສຸດພວກເຮົາກໍໄດ້ມາຮອດທີ່ພັກ ຢູ່ທີ່ Impact ເມືອງທອງ ຫຼືວ່າໂຮງແຮມ Ibis Impact ເມືອງທອງນັ້ນເອງເນາະທຸກຄົນ. ດຽວກູຈະມາໃຫ້ທຸກຄົນໄດ້ເບິ່ງວ່າ ຫ້ອງພັກໃນລາຄາ 1000 ກວ່າບາດນີ້ ຈະເປັນປະມານໃດເນາະ. ຄືຢູ່ໃນຫ້ອງນີ້ ເວລາເຮົາເຂົ້າມາກໍຈະມີໜ້າຈໍໂທລະທັດໃຫ້ເຮົາເບິ່ງເນາະ ມີທີວີນະຄັບຜົມນະ ແລ້ວກໍຕົງນີ້ ຫຼືວ່າບ່ອນນີ້ກໍຈະເປັນຕູ້ເສື້ອຜ້າ. ຂ້າງໃນກໍຈະມີອີ່ຫຍັງອີກວະ ໄຟຮຸ່ງອີກຕື່ມເນາະ. ຈະມີໝອນສຳຮອງ ມີທີ່ເກັບເສື້ອຜ້າ ມີກັງເນາະ ແລ້ວກໍມີການ້ຳຮ້ອນ. ອັນນີ້ແມ່ນຫຍັງນີ້? ມີກາເຟ ຊາ ຈອກນ້ຳ ແລ້ວກໍອັນນີ້ໜ້າຈະເປັນຕູ້ເຊບນ້ອຍໆເນາະ ເພື່ອບາງຄົນມີເຄື່ອງມີຂອງຢາກຈະເຊບເອົາໄວ້ນີ້ເນາະ. ຊິປະມານນີ້. ອັນນີ້ກໍຈະເປັນຕູ້ເສື້ອຜ້ານັ້ນເອງເນາະ. ເປັນໃດຄຳມັນ ເມື່ອຍບໍ່? ໂອ້ຍ ແຕ່ວ່າສຳຫຼວດຫ້ອງຢູ່ວ່າ ອັນຕ້ອງໄດ້ເອົາໃສ່ຂອງສ່ວນຕົວບໍ່ ຫຼືວ່າມີຫຍັງທີ່ວ່າທາງໂຮງແຮມເຂົາເຈົ້າຕຽມໃຫ້? ອ່າຮະ ໂອເຄເນາະ. ກະເຊິ່ງວ່າມື້ນີ້ເນາະ ກະຢູ່ໃນຫ້ອງກະກູ ແລ້ວກໍນ້ອງຄຳມັນເນາະ ກະຈະໄດ້ພັກນຳກັນ. ສ່ວນອີກຕື່ມສອງສາວກະຈະອີກຕື່ມຫ້ອງໜຶ່ງ. ນີ້ ສ່ວນນີ້ກະຈະມີເປັນໂຕະໃຫ້ເຮົາ ມີນ້ຳດື່ມໃຫ້ສອງຂວດ ຫຼືວ່າສອງແກ້ວເນາະ. ແລ້ວກໍອັນນີ້ກໍຈະເປັນຕູ້ເຢັນນະ ເປັນຕູ້ເຢັນເນາະ. ມີຕູ້ເຢັນນ້ອຍນີ້ໃຫ້ອັນໜຶ່ງເນາະ ມີໂຕະເຮັດວຽກ ເບິ່ງວິວ ໃຫ້ຈັ່ງໃດແດ່ບັດນີ້ ທາງນີ້ເນາະ. ມີບ່ອນໃຫ້ເບິ່ງວິວອີກເດ້ ນີ້ທຸກຄົນ. ບ່ອນຈຸດທີ່ພວກກູມາພັກເນາະ ໝາຍຄວາມວ່າມັນຈະຢູ່ແຖວ ອັນນ່າ ເມືອງທອງທານີນະ ກາຍສະໜາມບິນດອນເມືອງມາ. ເຊິ່ງວ່າບ່ອນຈຸດນີ້ກະຖືວ່າໂອເຄຢູ່ເນາະ ວິວ ແລ້ວກໍຈະມີສະພານລອຍໃຫ້ເຮົາໄດ້ຍ່າງໄປ. ເພິ່ນວ່າຈະມີຫ້າງໂຄສໂມຢູ່ບ່ອນຫັ້ນ ດຽວພວກເຮົາຈະພາກັນໄປຍ່າງເລາະສຳຫຼວດເບິ່ງກ່ອນເນາະ. ໂອເຄ ອັນນີ້ກໍຈະເປັນບ່ອນໂຕະໄວ້ເຄື່ອງ ແລ້ວກໍອັນນີ້ຈະເປັນຕຽງນອນເນາະ ຢູ່ໂທລະສັບມືຖື ເປັນສອງຕຽງເນາະ ກໍຂຶ້ນກັບເຮົາເລືອກເນາະ ຄຳມັນເນາະ. ເພິ່ນກໍເລືອກໃຫ້ເປັນຕຽງຄູ່ ຕຽງດຽວ. ອັນນີ້ກໍເປັນສອງຕຽງ ຕຽງເຕັງຕຶງດີເນາະ ນຸ້ມດີ. ບັດນີ້ກໍຊິໄດ້ນອນແບບເຕັມອີ່ມແລ້ວ ເພາະວ່າຕອນຂີ່ລົດໄຟມາບໍ່ໄດ້ນອນເລີຍເນາະທຸກຄົນ. ສ່ວນທາງດ້ານນີ້ກໍຈະເປັນຫ້ອງນ້ຳ ດູແວວວາວ ສະອາດງາມຕານັ້ນເອງເນາະ. ໂອ້ ນີ້ນະ ແລ້ວກໍຈະມີບ່ອນທີ່ອາບນ້ຳເນຍ ເປັນຝັກບົວແບບນີ້ເນາະ ເປັນຕູ້ແກ້ວ. ໂອເຄນະທຸກຄົນ ກໍໝາຍຄວາມວ່າໃນຈຸດປະສົງເນາະ ຫຼືວ່າພວກເຮົາມາກຸງເທບໃນຄັ້ງນີ້ເນາະ ກໍຖືວ່າຈະໃຫ້ກັບທຸກໆຄົນໄດ້ຮູ້ ເນື່ອງຈາກວ່າບາງຄົນກໍອາດຈະຢາກຮູ້ວ່າ ເອ ສຸດທ້າຍແລ້ວແມ່ນພວກເຮົາມາເຮັດຫຍັງຢູ່ທີ່ກຸງເທບມະຫານະຄອນ ແລ້ວກໍມາທ່ຽວບໍ່ ຫຼືວ່າມາເຮັດອີ່ຫຍັງຈັ່ງຊີ້ເນາະ. ກໍຈະໃຫ້ທຸກຄົນໄດ້ຮູ້ກໍຄືກູ ແລ້ວກໍພ້ອມດ້ວຍນ້ອງໆເນາະ ທີ່ວ່າພາກັນມາທີ່ກຸງເທບມະຫານະຄອນໃນຄັ້ງນີ້ ສ່ວນໜຶ່ງກໍແມ່ນພາກັນມາຮ່ວມງານ ເຊິ່ງວ່າເປັນງານທີ່ໄດ້ມີການພົບປະແລກປ່ຽນ ຫຼືວ່າສຳມະນາ ຫຼືວ່າເປັນການຝຶກອົບຮົມຂໍ້ມູນ ຫຼືວ່າແລກປ່ຽນຂໍ້ມູນກັນກ່ຽວກັບບັນຫາເລື່ອງຝຸ່ນ PM 2.5 ນັ້ນເອງເນາະ. ເຊິ່ງພວກກູເອງກໍໄດ້ມາໃນນາມຕົວແທນຂອງທາງດ້ານເຄືອຂ່າຍຂອງສະຖານີຝຸ່ນທາງພາກເໜືອຂອງໄທ ໝາຍຄວາມວ່າມາຮ່ວມກັບ ທາງຈັງຫວັດຊຽງໃໝ່ ແຕ່ວ່າມາໃນນາມຕົວແທນເປັນມະຫາວິທະຍາໄລຈາກຝັ່ງລາວ ກໍຄືທາງສຸພານຸວົງຈາກແຂວງຫຼວງພະບາງ ເພາະວ່າພວກເຮົາກໍໄດ້ເຮັດວຽກຮ່ວມກ່ຽວກັບສະຖານີຝຸ່ນ ແລະ ກ່ຽວກັບຝຸ່ນນີ້ກັບທາງໂຄງການເພິ່ນນີ້ມາໄດ້ 2 ປີແລ້ວເນາະ ຄຳໝັ້ນເນາະ. ແລ້ວກໍໄດ້ມີໂອກາດໄດ້ມາຮ່ວມນີ້ ກໍເລີຍນ້ອງໆກໍໄດ້ມາເຊັ່ນດຽວກັນ. ແລ້ວກໍສິ່ງທີ່ພວກເຮົາຕື່ນເຕັ້ນທີ່ສຸດກໍຄືແມ່ນຫຍັງຄຳໝັ້ນ ທີ່ຈະເຈີກັບຜູ້ວ່າເນາະ. ແມ່ນ ກໍຄືຈະເປັນຜູ້ວ່າ ກທມ ໂດຍສະເພາະທ່ານຊັດຊາດນັ້ນເອງເນາະ. ປົກກະຕິພວກເຮົາກໍຈະໄດ້ເຫັນເພິ່ນແຕ່ຢູ່ໃນໂທລະທັດ ຫຼືວ່າຢູ່ໃນໂຊຊຽວມີເດຍ ແຕ່ບໍ່ເຄີຍເຫັນຕົວຈິງ. ແຕ່ວ່າຄັ້ງນີ້ບໍ່ແນ່ໃຈວ່າຈະໄດ້ເຈີເພິ່ນຫຼືບໍ່ ຫຼືບໍ່ໄດ້ເຈີ. ໜ້າຈະໄດ້ເຈີຢູ່ແລ້ວ ເພິ່ນກໍອາດຈະມາແລກປ່ຽນກັນນະທຸກຄົນເນາະ. ສະນັ້ນແລ້ວກໍຝາກທຸກໆຄົນເນາະ ຕິດຕາມເປັນກຳລັງໃຈໃຫ້ພວກເຮົາແດ່ເນາະ. ແລ້ວກໍອີກຢ່າງໜຶ່ງ ກໍມາເບິ່ງໃນຊ່ວງໄລຍະເວລາທີ່ພວກເຮົາຢູ່ກຸງເທບນີ້ ກໍຈະມີວັນທີ 19 20 21 ກໍຈະກັບແລ້ວເນາະ 21 ກໍຈະກັບ ກໍຈະເປັນຕອນແລງໆກັບ. ສະນັ້ນໃນຊ່ວງໄລຍະທີ່ຢູ່ກຸງເທບນີ້ກໍ ພວກເຮົາກໍຊິພະຍາຍາມໄປຊອກຫາປະສົບການຫຼາຍໆເນາະ ໄປເລາະໄປທ່ຽວໄປເບິ່ງ ນອກຈາກແລ້ວວຽກແລ້ວງານກັນແລ້ວ. ສ່ວນອີກຢ່າງໜຶ່ງເນາະ ຄືການເດີນທາງໂດຍລົດໄຟນີ້ ບອກເລີຍວ່າຕອນທີ່ພວກເຮົາມາກໍຄືທຸກໆຄົນນັ້ນເກືອບວ່າບໍ່ໄດ້ນອນເລີຍນະທຸກຄົນ ບໍ່ໄດ້ນອນເລີຍ ນອນກໍບໍ່ຫຼັບເນາະ. ແລ້ວກໍຂີ່ລົດມາກໍຮູ້ສຶກແບບປວດເນື້ອປວດຕົວ ເມື່ອຍ ເມື່ອຍແຮງເນາະ. ສະນັ້ນກໍມາຮອດຫ້ອງພັກນີ້ກໍຫຼາຍໆຄົນກໍຈະໄດ້ນອນພັກຜ່ອນກັນນະທຸກຄົນເນາະ. ແຕ່ວ່າພວກເຮົາກໍຊິພະຍາຍາມໄປຍ່າງເລາະຍ່າງຫຼິ້ນ ເປີດຫູເປີດຕາຫຼາຍໆບ່ອນເນາະ. ໂອເຄ ສຳລັບຄລິບໃນການຣີວິວຢູ່ໃນຫ້ອງພັກຂອງຄຸນໃນເທື່ອນີ້ເນາະ ກໍຖືວ່າຈົບພຽງເທົ່ານີ້. ສຳລັບທ່ານໃດທີ່ໄດ້ແວະເຂົ້າມາຕິດຕາມຮັບຊົມຄລິບທີສອງຂອງກູດເນາະ ກໍຝາກເປັນກຳລັງໃຈເນາະ ໂດຍການກົດໄລ ແລ້ວກໍຄອມເມັນທັກທາຍສະບາຍດີກັນເຂົ້າມາໄດ້ເດີເນາະ. ໃຜມີຈຸດໃດທີ່ຢາກແນະນຳໃນການໄປທ່ອງທ່ຽວ ກໍສາມາດທີ່ຈະຝາກຄອມເມັນກັນເຂົ້າມາໄດ້ ດຽວພວກກູດກໍຊິພະຍາຍາມຕາມຮອຍຄອມເມັນນັ້ນໄປໃຫ້ໄດ້ກັນແລ້ວກັນເນາະ. ໂອເຄ ສຳລັບຄລິບນີ້ຂໍລາໄປກ່ອນເນາະ ສະບາຍດີ ສະຫວັດດີຄັບ.